ທຳມະຊາດສອນໃຫ້ເຮົາຢູ່ໃນລະຫວ່າງເດີນທາງ ເພາະອາຍຸ 65 ແລ້ວເນາະ ຍ່າງໃຫ້ມ່ວນ. ສີຂຽວນີ້ຍ່າງໃຫ້ເຮົາໄດ້ດີສະເໝີນະ ສະບາຍຕາ ບໍ່ຕ້ອງເລັ່ງລີບເລີຍ ຢູ່ສວນສະບາຍໆ ຍ່າງໄປຍ່າງມາ ກໍໄດ້ຜົນຜະລິດນະເຈົ້າ ໄດ້ອອກກຳລັງ ໂດນແດດ ພໍແດດ ພໍເຫື່ອອອກ ເຮົາກໍກັບມາບ້ານ ນອນຫຼັບ ກິນເຂົ້າແລ້ວກໍຫຼັບ ບໍ່ຕ້ອງຄິດຫຍັງຫຼາຍ. ແມ່ຄ່ຳກໍໄປອີກ ໄປດູເຂົາ ນີ້ ຕົ້ນຫຍ້າກໍຂຶ້ນ ຊ່ວງນີ້ກໍໄດ້ຜົນຜະລິດແລ້ວ ເພາະເຮົາປູກຊ່ວງໜ້າແລ້ງເນາະ. ພໍຕົ້ນຝົນນີ້ ໂອ້ ຟັກທອງອອກເຕັມ ກະແຕງໄທກໍອອກ ໄດ້ດູທຳມະຊາດ.